ຢາກມາ ນ້ອງແຕເພິ່ນວ່າ. ຊິ້ນນີ້ແມ່ເດ້ ຫຼຸດເລີຍ. ປ້າແກ້ວເອີຍ ນ້ອງແຕເພິ່ນວ່າຢາກມາ ຢາກມາ ຢູ່ພຸ້ນກໍຄົນຫຼາຍ ລາວວ່າມັນເຮືອນຜົວກໍແປດເກົ້າຄົນແລ້ວ ຢູ່ກໍໄດ້. ມາຂ້ອຍກໍດີໃຈອີກ ສົມມຸດວ່າມາ. ບໍ່ ຂ້ອຍເລີຍຍົກຕົວຢ່າງໃຫ້ເພິ່ນຟັງເມື່ອເຊົ້ານີ້ນະ ວ່າ ຂ້ອຍບໍ່ມີໝູ່. ເຈົ້າຢາກໄດ້ໝູ່ຢູ່ບໍ່ດຽວນີ້? ຢາກໄດ້ແລ້ວ ຄັນແຕໄດ້. ເອົາ ຄັນນ້ອງແຕນີ້ຢາກໃຫ້ມາຢູ່. ກໍເວົ້າພໍໄດ້ປາກໄດ້ເວົ້ານຳກັນເນາະ. ເອົາ ຄັນສົມມຸດວ່າມາ ຂ້ອຍຊິຖາມ ສົມມຸດລາວບໍ່ໄດ້ຫ້ອງນ້ຳຫ້ອງໃນ ສົມມຸດລາວຢາກໃຊ້ນຳເຈົ້າເດ້. ເອົາ ໃຊ້ໂລດ. ເຈົ້າບໍ່ໄດ້ຫ່ວງ? ເອົາ ຂ້ອຍຊິຫ່ວງເພິ່ນແນວຂອງ ອັນນີ້ກໍຂອງເພິ່ນຊ່ອຍຄືກັນ. ເຈົ້າ ນັ້ນຄືນັ້ນເນາະ. ໂອ້ຍ. ເຮົາບໍ່ວ່າເລີຍ ເຈົ້າຄືໃຈດີແທ້ແບບວ່າ ໃຈດີຫຍັງ ເຮົາກໍຄົນ ມີແຕ່ວ່າຄັນສົມມຸດວ່າມາ ລາວມາກໍໃຫ້ລາວໃຊ້ນຳລະ ບອກເອົາ ໂຕໃດມັນບໍ່ຈົບບໍ່ງາມ ມັນຈັ່ງຊິຖືກກັນ ໂຕໃດວ່າເນາະ. ບໍ່ຍາກດອກອັນນັ້ນ. ເວົ້າກັນໄດ້ເນາະ. ແມ່ນ. ເອົາ ຄວາມດີກິນບໍ່ເບິດໃດ. ສົມມຸດເຮົາຕາຍກໍລູກເຕົ້າເຮົາເດ້ ຫຼານຫຼອນເຮົາເດ້ຫັ້ນ. ເຂົາກໍ ໂອ້ຍ ມັນດີຢູ່ເດ້ ເພິ່ນວ່າ ຍັບໄປປູ່ຍ່າມັນດີຢູ່ເດ້ ເພິ່ນວ່າ ແມ່ເຖົ້າມັນ ເພິ່ນວ່າຫັ້ນ ກໍຄິດແນວນັ້ນ ບ່າວນີ້. ໂດຍ ນີ້ ມື້ເຊົ້ານີ້ເພິ່ນໂທມາ ເພິ່ນຢາກມາ ຂ້ອຍລະແນະນຳເພິ່ນຫຼາຍອັນ ໄປປາກແນວ ຂ້ອຍວ່າ ເຈົ້າຊິມາໄດ້ຈັ່ງໃດ ບ່ອນຢູ່ບ່ອນນອນ ໝອນກໍບໍ່ມີຈັກໜ່ວຍ. ແມ່ນ. ໝໍ້ແຫກແຕກກະໂປະກໍບໍ່ມີ. ຄືເດີ ຫັ້ນນະ. ນ້ຳໃນກໍບໍ່ມີ. ບໍ່ມີນ້ຳ ໄມ່ໄດ້ໄປຍົວເອົາ. ຫ້ອງນ້ຳກໍບໍ່ມີ ຂ້ອຍເວົ້າຫຼາຍອັນ. ໄປຍົວເອົາ. ເງິນຄ່າລົດກໍບໍ່ມີ. ຄ່າລົດມັນຖືກໄດ໋. ໂອ້ຍ ຍາມຊ່ວງນີ້ນ້ຳມັນມັນແພງ ແລ້ວກໍຂ້ອຍເວົ້າຫຼາຍອັນນັ້ນແລ້ວ. 300,000 400,000 ພຸ້ນແຫຼະ ຜູ້ໜຶ່ງຫາຮອດປີນີ້. ຂ້ອຍເວົ້າຫຼາຍອັນລະ ໄຫ້ໂກ້ໂລດລາວກໍໄດ້. ໄຫ້ບໍ່? ດຽວລາວບໍ່ຈັກທາງອອກເດ້ຊະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ໂດຍເປີດພາບຂຶ້ນ ພາຍຸເຂົ້າມາບ້ານນ້ອງແຕ ພີ່ນ້ອງເອີຍ. ປ້າແກ້ວເພິ່ນກໍມາກັບໜຸ່ມທິງ ຈັກມາແຕ່ທາງໃດຫັ້ນນະ. ໂຕ ພີ່ນ້ອງເອີຍເນາະ ກໍຄືທາງບ້ານນ້ອງແຕ ພີ່ນ້ອງເອີຍ. ເຂົ້າມາມື້ນີ້ກໍມີປະເດັນອອກມາເວົ້າຢູ່ ພີ່ນ້ອງເອີຍ ກັບບ່າວແອນ ບ່າວແອນເພິ່ນກໍນອນຢູ່ອູ່ຢູ່ເນາະ. ເລື່ອງ FC ຄອມເມັນ ເປັນຫຍັງຄືບໍ່ຫາເອງວ່າຊັ້ນ ນ້ອງແຕ ຖ້າແຕ່ຊ່ວຍເຫຼືອ ພີ່ນ້ອງເອີຍ. ເນາະ ຄືເຫັນນີ້ແຫຼະ ພີ່ນ້ອງເອີຍ ທີ່ບ່າວບອດກໍເຄີຍເວົ້າລົງຄລິບຫຼາຍແລ້ວ ນ້ອງເພິ່ນກໍຍ່າງກໍແທບໄມ່ໄຫວແລ້ວ ພີ່ນ້ອງເອີຍ ຂາຫັກເຈັບຂາຢູ່. ຜົວກະອາຍຸຍັງນ້ອຍ ເພິ່ນກະຍັງບໍ່ກ້າຮອດສູ່ຄົນຊ້ຳ. ສິ່ງທີ່ຂາດບ້ານນ້ອງແຕນີ້ກໍຄືຫ້ອງນ້ຳ ແລ້ວກໍນ້ຳ ສິ່ງທີ່ຂາດເຂີນ ຄົວ ບ່ອນຢູ່ບ່ອນນອນ ຫຼາຍອັນນະ ພີ່ນ້ອງເອີຍ. ເພາະວ່າທາງ FC ເພິ່ນວ່າເປັນຫຍັງຄືຫ້າມນ້ອງເພິ່ນວ່າຊັ້ນ ເປັນຫຍັງຄືຫ້າມນ້ອງເພິ່ນ. ເຮົາບໍ່ໄດ້ຫ້າມໃດ໋ ພີ່ນ້ອງເອີຍ ນ້ອງເພິ່ນຢາກມາກໍມາ ຄັນເພິ່ນວ່າມີເງິນມີຄຳມາ ມາຢູ່ໄດ້ກໍມາເນາະ. ແຕ່ວ່າເຮົາຍົກຕົວຢ່າງໃຫ້ຟັງຊື່ໆ ພີ່ນ້ອງເອີຍ ຄືມື້ເຊົ້ານີ້ວ່າຍັງຂາດຫຼາຍອັນຫຼາຍຢ່າງ ເຈົ້າຊິມາຢູ່ໄດ້ບໍ່ ເຮືອນຄົວ ເຄື່ອງຄົວເຮືອນຊານກໍຍັງຂາດເຂີນ. ເອົ້າ ປ້າແກ້ວມາແຕ່ໃສອັນນີ້? ສະບາຍດີເດີ. ມາແຕ່ຫາກິນ ໄປຫາໄດ້ຂຽດໜ້ອຍດຽວໜຶ່ງ. ໂອ້ ເບິ່ງໆໆໆ ມືຂາດ. ມືຂາດ ເປັນຫຍັງເລົ່າ? ເປັນຫຍັງ? ຢູ່ແຕ່ຫ້ວຍພຸ້ນ ດີແຕ່ພາມາຮອດ. ເປັນຫຍັງອັນນີ້? ໂອ້ຍ ໄມ້ບາ. ປອດໂຕ. ເບິ່ງແນວໃດນີ້? ຮະ ແມ່ນຫຍັງອັນນີ້ນະ? ເບິດລະເລືອດມືມັນນະ. ປອດໂຕ ແມ່ນເບິດແລ້ວນະ ມາເລືອດ. ກໍມັນເບິດ ຂ້ອຍຍັງເວົ້າຢູ່ພີ້ ໄປຈັບເປັນຕອນພີ້. ປອດ ຂ້ອຍຈົນໄຫ້ ເບິ່ງ ຂ້ອຍຈັ່ງເຮັດຢູ່ແຕ່ດົງພຸ້ນ. ຂາດເລີຍມືນະ. ບໍ່ໄດ້ຂາດ ມັນຈີກໄປແບບນີ້. ໄປຈອງຫຍັງຈັ່ງນະ? ຈອງໄມ້ ຂ້ອຍເອົາມາ ຊິ້ນຂ້ອຍອີກເບິດຜືນໜຶ່ງ. ໂຕ. ຂ້ອຍຫໍ່ນະ. ຄືເປັນຕາຢ້ານ. ອ້າວ ມັນເບິດແລ້ວເລືອດມັນນະ ຂ້ອຍຍັງເວົ້າພີ້ ໄປຈັບມັນຕອນນີ້ ນີ້ ເລືອດມັນທັງເບິດແລ້ວນີ້. ຂ້ອຍໄປຈັກແນວເຮັດ ຢູ່ແຕ່ດົງພຸ້ນ. ມັນກຳລັງໂຍກອັນນີ້ ໄຫ້ສອງເບື້ອງພຸ້ນ. ໄຫ້ຈົນສັ່ນກວ່ານີ້ແລ້ວ ມັນເມື່ອຍ. ໄຫ້ມັນກໍຍ່າງເບິດ. ເອີ ເຮົາເມື່ອຍເລີຍ. ຍັງໜ້ອຍໜຶ່ງນີ້ ຊິ້ນນີ້ກໍໄດ້. ເຮົາເມື່ອຍເລີຍ. ແຕ່ວ່າເຮັດ ຢາກອ່ານກໍຊິໄດ້. ເມື່ອຍແຮງ ເລືອດອອກຫຼາຍຄືເຈົ້າເຮັດນີ້. ປ້າໂຕ ກໍແມ່ນຜູ້ອື່ນກໍຕາຍແລ້ວ. ບໍ່ວ່າດອກ. ເອົ້າ ອັນນີ້ຂ້ອຍຮ້ອງຫາພໍ່ມັນ. ບາດມືຊື່ກໍຊິຕາຍ. ປ້າ ເລືອດອອກຫຼາຍໆແທ້ໆນັ້ນ. ເຈົ້າບໍ່ມັດໄວ້ຕອນມັນອອກ. ມັດມັນກໍອອກ. ຫຍ້ຳໃບຫຍ້າຄິວໃສ່ຫັ້ນເດ້. ຕາຍແລ້ວຫຍ້ຳ ມັນກໍຢູ່ພຸ້ນ ແມ່ ແມ່ມັນ ແມ່ ແມ່ ແມ່ມັນ ຂ້ອຍໄປກ່ອນ. ເອີ. ປ້າ ເບິດນັ້ນຍັງວ່າກິນ. ເອີ ຫາຊິເຈັບເຫັນບອກຢູ່ນະ. ມັນເມື່ອຍ. ສາທຸ ຈະຕາກປາໃສ່ສັງກະສີບໍ່ນີ້? ໂດຍ. ອ້າວ ຝົນຕົກມາໄດ໋ນີ້ແມ່ປ້າເອີຍ. ສອງສາມອັນນີ້ນະ. ຝົນຊິຕົກແລ້ວພຸ້ນ ແຕ່ຂ້າເຂົ້າມາເຮັດເຮືອນນ້ອງແຕນີ້ຫາກະຄຶ້ມມື້ດຽວເທົ່ານີ້ເນາະ ມື້ດຽວນີ້ແຫຼະ ກະຫັ້ນແດດເບິດເນາະ ໃສຂຽດນະ ວ່າໄດ້ຂຽດນະ ໂອ້ຍ ຫາຂຽດບໍ່ທັນໄດ້ ນັ້ນຊະນະ ນີ້ແດດເທົ່ານີ້ໜຶ່ງ ມັນເຈັບກ່ອນ ແລ້ວກະຢາ ໂອ້ ໄປຫາໃນຫ້ວຍບໍ່ນີ້ນະ ຫາຫ້ວຍຫັ້ນແຫຼະ ໂອ້ຍ ຂຽດກະໄດ້ ຂຽດຊາ ຂຽດມື່ນ ເອົາເບິດບໍ່ດຽວນີ້ ເອົາເບິດ ຊິທັນໄດ້ຫາຍ ເພິ່ນວ່າເພິ່ນເຈັບກ່ອນຫັ້ນເດ້ ໜໍ່ໄມ້ກະໄດ້ຊ່ຳນີ້ ເອົາໄດ້ຊ່ຳນີ້ແລ້ວນະ ມັນເຈັບແລ້ວ ເພິ່ນເຮັດຈັ່ງໃດ ຊິນັ່ງຢູ່ໃນຫັ້ນແຫຼະ ເລີຍບໍ່ມີອັນກິນບໍ່ດຽວນີ້ ນີ້ເດ້ຊະ ເບິດແລ້ວບໍ່ມີນະ ນັ່ງຢູ່ດອກ ມັນບໍ່ຢາກ ມັນກິນຄູ່ມື້ຫຼາຍເນາະ ປ່ຽນອາຫານນຳເນາະ ໂອ້ ແມ່ປ້າເອີຍ ເຈົ້າກະໄດ້ ບໍ່ໄດ້ໝໍທິງເນາະ ປາກເວົ້ານຳ ໄປໃສມາໃສແລ້ວພັດເຈັບ ເຈົ້າກະຊິ ຈົນຊິໄຫ້ນຳບໍ່ປະ ເອົ້າ ມັນເຫຼືອງເຂົ້າ ເຫຼືອງເຂົ້າ ມັນເມື່ອຍ ມັນເສຍເລືອດເນາະ ເອົ້າ ເລືອດອອກຫຼາຍນີ້ໄດ໋ ມັນຄ່ອຍເວົ້າ ນ້ຳປ່ານີ້ ນ້ຳຫ້ວຍມັນຢາດໄປນີ້ ຂ້ອຍລະວ່າມັນອັນນັ້ນ ຂ້ອຍລະຢາກຮ້າຍນະ ຢາກຮ້າຍມັນແບບວ່າມັນລະມີ ຂ້ອຍວ່າ ມຶງຢ່າພັນໄມ້ເດີລູກເດີ ວ່າເບິ່ງເລາະຫາຂຽດໄປ ເອີ ມັນວ່າ ແລ້ວບໍ່ມາຈັກເທື່ອ ຮ້ອງກະໄດ້ ຖິ້ງໆ ກະຊື່ໆຢູ່ ອໍ ບໍ່ໄດ້ໂລດ ເຫັນໄຫ້ແລ້ວນຳຫຼັງ ມັນເຮັດແບບນີ້ແຫຼະ ສັ່ນດ້ອຍໆແລ້ວເນາະ ກີ້ ໂຕກະໄດ້ ໄດ້ສົ່ງດັບ ມັນກະເລືອດມັນທັງເບິດນະຮະ ດີແມ່ຕາກໃຫ້ມັນແຫ້ງ ຈະໄດ້ນຸ່ງມານີ້ ແມ່ນເບິດເລືອດແດງຈຶ່ງຂຶ້ນ ຈຶ່ງຂຶ້ນ ຂ້ອຍຍັງວ່າຂ້ອຍລ້າງ ຂ້ອຍຜິດສັງ ປ້າ ແຕ່ຂ້ອຍຕົກໃຈເບິດນີ້ວ່າ ບໍ່ຈັກແນວເຮັດ ຕາຍ ຕາຍເລີຍ ເຊົາຢູ່ ໂພດໂພເນາະ ໂອ້ຍ ເລືອດ ເລືອດ ເບິ່ງຕົວແທ້ເຂົາເບິດ ກິນອີກ ຊີວິດວ່າຊິເອົາເຊື້ອນີ້ກໍຊິໄດ້ ເຮົາບໍ່ຕັດ ເຮົາຊິຕັດໄມ້ພ້ອມກະປ້ອມບັດນີ້ ເຮົາກຳໄມ້ນ້ອຍໆໜຶ່ງແກັດໂດດເຂົ້າສູ່ ເປັນ ເມື່ອຍໄດ໋ ມັນເມື່ອຍຕິ ບັດເລືອດອອກຫຼາຍ ນ້ຳກິນກໍບໍ່ມີ ເປັນແນວໃດ ອັນ ປ້າແກ້ວ ໂດຍ ຮູ້ຂ່າວຄາວແລ້ວບໍ່ວ່າຢຸດເຮັດເຮືອນຫຼັງນັ້ນແລ້ວ? ຮູ້ ເຮັດໃດຈຶ່ງຮູ້? ຮູ້ນຳບ່າວເອັມ ບ່າວແອນມາບອກບໍ່? ບ່າວແອນ ໂອ້ ໃຜວ່າໂທມາ? ໄປໂລດ ລາວວ່າຫາຢູ່ຫາກິນ ລາວວ່າພາໄດ້ສອງສາມມື້ ລາວວ່າ ອໍ ກ່ອນຊິໄດ້ໄປ ແຕ່ເກົ່າກໍບໍ່ໄດ້ໄປ ແມ່ນແຫຼະ ຈັກໜ້ອຍເພິ່ນກໍອັນນັ້ນແຫຼະ ມາດຳ ເພາະວ່າຢຸດເທດສະການລະເດ້ ຖ້າເພິ່ນວ່າ ວ່າເມຍ ປ້າແກ້ວໄຫ້ຫຍັງເດນີ້? ບໍ່ໄດ້ໄຫ້ ເຊັດເຫື່ອຊິບໍ່? ໂອ້ ຫຍຸ້ງຍາກ ແກ້ວເອີຍ ເລື່ອງເຮືອນກໍໃຈເຢັນໆ ເພາະວ່າມັນມີຂ່າວບໍ່ດີ ເມຍຊ່າງນະ ເຈົ້າຮູ້ຂ່າວແລ້ວບໍ່? ຮູ້ ເມຍຂ່າວໄດ້ເສຍຊີວິດແລ້ວ ບ່າວແອນມາບອກ ບ່າວແອນເລົ່າໃຫ້ຟັງແລ້ວ ໂດຍ ໂອ້ ລາວມາເວົ້າເປັນຟັງ ປ້າແກ້ວແປກນະເຈົ້າ ບັດນີ້ຫາເລື່ອງ ເປັນຫຍັງ ເມື່ອຍບໍ່? ເມື່ອຍນຳປະກະທິງເວັນນີ້ແຫຼະ ໂອ້ ພີ່ນ້ອງ ປ້າແກ້ວ ຂ້ອຍໃຈຈະຂາດ ຂ້ອຍເມື່ອຍ ມາຂ້ອຍກໍມານອນແນ່ນະ ປະມານນັ້ນແຫຼະ ເອົາຫົວມານອນ ບໍ່ຮູ້ເມື່ອຍ ແລ້ວກໍລຸກ ແລ້ວກໍມາເລີຍ ໂດຍ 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 ຢ້ານ ໂພດໂພເນາະ ເວົ້າອີແມ່ໄປເມືອແມ່ ແມ່ເຮົາວ່າ ຢ່າເອົາເດີແພໂຕເລືອດເອົາໄປຈູດ ຖິ້ມ ຈູດຖິ້ມໝົດຫັ້ນແຫຼະ ບໍ່ແມ່ນຂ້ອຍວ່າເອົາປາດ ແກ້ເບິ່ງໄດ້ບໍ່ທິງ ຫຼືມັນຊິເຈັບ? ມັນເຈັບ ເລືອດອອກ ມັນກຳລັງຕິດ ມັນຊິເຫຼືອງເບິດຫັ້ນແຫຼະ ເຮັດແນວໃດ ເຮັດແນວໃດຊິໄປຫຼິ້ນນຳໝູ່ໄດ້ບາດນະ ບໍ່ໄດ້ໄປ ບໍ່ໄດ້ໄປດອກ ມີແຕ່ເຮົາຊິນອນແຫຼະ ໃຜຂຶ້ນນອນຊັ້ນນະ ຮູ້ຈັກບັດນີ້ຫຼັບແມ່ເວົ້າ ເປັນໄດສ່ຽວອ້າຍໂຕນະ ບໍ່ໄດ້ມາໃກ້ບໍ່? ໄປກິນເຂົ້າມື້ເຊົ້ານີ້ເດ້ ແມ່ນບໍ່? ເອີ ມັນພາຕິບເຂົ້າມາຈ້ຳ ເອີ ມາກິນເຂົ້ານຳໝູ່ທິງອີກແລ້ວ ບໍ່ ມັນພາຕິບເຂົ້າມາ ມັນຈ້ຳ ເອົາມາຫາແນວກິນ ເຮັດໃຫ້ ອີແມ່ກໍອ້ອມອົບ ອົບ ອ້ອມກົບ ອ້າວ ບໍ່ແມ່ນເລກກົບບໍ່? ອ້ອມກົບນ້ອຍແຕ່ມື້ຄືນ ເອີ ເພິ່ນກໍເລີຍຈ້ຳນຳ ເອົາ ມັນພາຕິບເຂົ້າມາ ມັນຖາມຫາແກ້ວບໍ່ມີ ລາວກໍໄດ້ຕອບ ເດ້ເອົາກົບກິນແມ່ວ່າ ເພິ່ນໜຶ້ງເຂົ້າກິນເອງບໍ່ດຽວນີ້ ຈັ່ງ ບໍ່ຮູ້ໄດ໋ ເຈົ້າກໍບໍ່ໄດ້ຖາມເນາະ ບໍ່ ບໍ່ໄດ້ຖາມ ແຕ່ວ່າເຫັນໃຈເພິ່ນພາຍມາແຕ່ເຮືອນລຸງເນາະ ເຮືອນອັນນ້າບ່າວລາວ ເຮົາໄຂກະແຈ ເຮົາກໍບິດທາງນີ້ ລາງເທື່ອກໍເຮືອນບໍ່ໝານ ເຮົາບໍ່ໄດ້ເອົາ ເອີ ດີແລ້ວ ລາວບໍ່ຫຍັງ ເຮົາກໍ ຕົນບັກທິງເດ້ ບາດນີ້ທິງເອີຍ ຈົນເຫຼືອງ ຄົນນ້ອຍກໍໄປເສຍເລືອດ ກໍເບິ່ງກວ່າຫາ ເຈົ້າຊິວ່າຂ້ອຍເວົ້າເອົາພຽງ ຂ້ອຍຈົນເມື່ອຍນຳມັນ ຂ້ອຍຈົນຢາກໄຫ້ຢູ່ເດ້ ຄືຢ້ານມັນຕາຍໃນຫ້ວຍເດ້ຊະ ເລືອດອອກຫຼາຍ ມັນກໍເມື່ອຍໆໄປເລີຍ ຂ້ອຍໄປຊິເອົາມາໄດ້ ປ້າດ ແຕ່ບ້ານນ້ອງແຕເຂົ້າກ້ອງແລ້ວງາມເນາະ ງາມຫັ້ນແຫຼະ ຂ້ອຍຍັງວ່າງາມ ຕໍ່ ໂອ້ ບ້ານງາມ ແຕ່ວ່າບຸນເພິ່ນກໍຍັງແຮງຢູ່ເດ້ ໄດ້ຊ່ຳນີ້ເນາະ ໂອ້ຍ ກວ່ານີ້ບໍ່ມີດອກ ສາທຸນຳຜູ້ຫຼັກຜູ້ໃຫຍ່ເພິ່ນອີ່ຫຼີ ຍັງວ່າ ປານນັ້ນ FC ຍັງໄປຮ້າຍເພິ່ນ ຜູ້ໃຫຍ່ ເຮັດໄດ້ຊ່ຳນີ້ກໍເຫຼືອເຜື່ອ ບໍ່ມີຜູ້ທໍ່ແລ້ວ ຂ້ອຍວ່າ ບ້ານບັດບ້ານໄດ້ລ້າໆ ໄດ້ຊື່ໆເນາະ ອັນໜຶ່ງກີບໜຶ່ງເນາະ ມີແຕ່ເພິ່ນເບິດຄູ່ອັນ. ອີກຢ່າງເຈົ້າຂອງກໍບໍ່ໄດ້ມາຄຸມ ບໍ່ໄດ້ມາດູແລ ກໍຍັງໃຫ້ສະພານບຸນເຮັດໃຫ້ຫັ້ນນະ ກໍຖືວ່າເພິ່ນໃຈບຸນສຸດແລ້ວ. ທີ່ເພິ່ນຍົກເລີກນີ້ກໍເພິ່ນຫຼີກທາງໃຫ້ FC ທ່ານອື່ນ ຜູ້ທີ່ຍັງຮັກແພງນ້ອງແຕນີ້ເຂົ້າມາສານຕໍ່ເນາະ. ເພິ່ນກໍບໍ່ໄດ້ຫ້າມໄດ໋ລະ ໃຜມາສານຕໍ່ກໍໄດ້ ເພິ່ນຍິນດີເປີດສົມທົບໃຫ້ ເພິ່ນຊິມາເຮັດເຮືອນໃຫ້ເຈົ້າບາດນີ້ ເພາະວ່າ ເອີ ເພິ່ນເຮັດຊ່ຳນີ້ແຫຼະເນາະ. ແມ່ນ ເພິ່ນເຮັດຊ່ຳນີ້ແຫຼະ. ໂອ້ຍ ສາທຸ ແລ້ວກໍແມ່ນເຮົານະ ຍໍມືແລ້ວ ຫາໃສໄດ້ຊ່ຳນີ້ແມ່ນແລ້ວວ່າ. ໂອ້ຍ ບໍ່ໄດ້ເລີຍ ຕະຫຼອດຊີວິດ ໄປຫາເອງບໍ່ກໍໄດ້ໄດ໋ຄົນຊ່ຳນີ້. ບໍ່ມີ ອັນຊານຫາກໍຜົວໃໝ່ເມຍໃໝ່ ແຕ່ຜົວເກົ່າເມຍເກົ່າກໍເຖົ້າແລ້ວ ກໍຍັງບໍ່ເຫັນໄດ້ພຽງເດ້. ໂອ້ຍ ເວົ້າຫຼາຍ ປ້າແກ້ວເອີຍ. ຂ້ອຍນະ ຄືເຮືອນຂ້ອຍຄູ່ມື້ຈົນບໍ່ມີບ່ອນນັ່ງ ຊິເວົ້າ. ເອົາ ຂ້ອຍບໍ່ເຫັນຈັກເທື່ອນະ ຂ້ອຍບໍ່ຈັກຮອດບ້ານເຈົ້າ ບ້ານໂນນ ໄດ້ຍິນແຕ່ຊື່. ເວົ້າພື້ນນະ ຫາເພິ່ນຊິໄປໄດ້. ຂ້ອຍໄປທຳງານກຣີດຢາງຢູ່ກຸງເທບນະ 2 ປີ ກຣີດຢາງຢູ່ພາກໃຕ້ນະ ມາກຣີດຢາງຢູ່ນີ້ອີກ ສູ້ຊົນມານະ ຈັ່ງໄດ້ເຮືອນຫຼັງ ຄວາມທຸກເນາະ ຢູ່ຄວາມທຸກ. ແຕ່ພໍ່ແຕ່ແມ່ ປີນີ້ໄດ້ເສົາແມ່ນບໍ່? ແຕ່ພໍ່ແຕ່ແມ່ ໃນໃສ? ແຕ່ພໍ່ແຕ່ແມ່ ປີນີ້ປີໜ້າໄດ້ 20 ກວ່າ 30 ປີ. ແມ່ນ ເພິ່ນເຮັດນະເນາະ ໄດ້ພໍຫຼັງ. ຄູ່ມື້ນີ້ອັນນີ້ຊິດູ ຕາມເປັນອັນຕຶງຫາໃສໄດ້. ຜູ້ໃດກໍບຸນລົ້ມທັບແລ້ວ ເຂົາຍັງວ່າເບິດບຸນລົ້ມທັບແລ້ວ. ເຮັດອອກມາງາມ ເສົາເຖິງຊິຄົດ ມັນພັດມີເອກະລັກຂອງມັນເນາະ. ມັນແພງໄດ໋ ມີແຕ່ເຮືອນຄົນລວຍເທົ່ານັ້ນໄດ໋. ຄົນລວຍແລ້ວເຮືອນເບິດ. ແຕ່ວ່າເພິ່ນກໍຢາກມາ ນ້ອງແຕເພິ່ນວ່າ. ຊິ້ນນີ້ແມ່ເດ້ ຫຼຸດເລີຍ. ປ້າແກ້ວເອີຍ ນ້ອງແຕເພິ່ນກໍວ່າຢາກມາ ຢາກມາ ຢູ່ພຸ້ນກໍຄົນຫຼາຍແລ້ວວ່າ ມັນເຮືອນຜົວກໍແປດເກົ້າຄົນແລ້ວ ຢູ່ກໍໄດ້. ມາຂ້ອຍກໍດີໃຈອີກ ສົມມຸດວ່າມາ. ບໍ່ ຂ້ອຍເລີຍຍົກຕົວຢ່າງໃຫ້ເພິ່ນຟັງມື້ເຊົ້ານີ້ນະ ວ່າ ຂ້ອຍບໍ່ມີໝູ່. ເຈົ້າຢາກໄດ້ໝູ່ຢູ່ບໍ່ດຽວນີ້? ຢາກໄດ້ແລ້ວ ຄັນແຕໄດ້. ເອົາ ຄັນນ້ອງແຕນີ້ຢາກໃຫ້ມາຢູ່. ກໍເວົ້າພໍໄດ້ປາກໄດ້ເວົ້ານຳກັນເນາະ. ເອົາ ຄັນສົມມຸດວ່າມາ ຂ້ອຍຊິຖາມ ສົມມຸດລາວບໍ່ໄດ້ຫ້ອງນ້ຳຫ້ອງໃນ ສົມມຸດລາວຢາກໃຊ້ນຳເຈົ້າເດ້? ເອົາ ໃຊ້ໂລດ. ເຈົ້າບໍ່ໄດ້ຫ່ວງ? ເອົາ ຂ້ອຍຊິຫ່ວງເພິ່ນແນວຂອງ ອັນນີ້ກໍຂອງເພິ່ນຊ່ອຍຄືກັນ. ເຈົ້ານັ້ນຄືນັ້ນເນາະ. ໂອ້ຍ ເອົາ ບໍ່ເດີ ເຈົ້າຄືໃຈດີແທ້ແມ່ປ້າ. ໃຈດີຫຍັງ ເຮົາກໍຄົນ ມີແຕ່ວ່າຄັນສົມມຸດວ່າລາວມາກໍໃຫ້ລາວໃຊ້ນຳລະ ບອກເອົາ ໂຕໃດມັນບໍ່ຈົບບໍ່ງາມ ມັນຈັ່ງຊິຖືກກັນ ໂຕໃດວ່າເນາະ. ບໍ່ຍາກດອກອັນນັ້ນ ເວົ້າກັນໄດ້ເນາະ. ແມ່ນ. ເອົາ ຄວາມດີກິນບໍ່ເບິດໃດ໋. ສົມມຸດເຮົາຕາຍກໍລູກເຕົ້າເຮົາເດ້ ຫຼານເລນຫຼອນເຮົາເດ້ຫັ້ນ. ເຂົາກໍ ໂອ້ຍ ມັນດີຢູ່ເດ້ ເພິ່ນວ່າ ຍັບໄປ ປູ່ຍ່າມັນດີຢູ່ເດ້ ເພິ່ນວ່າ ແມ່ເຖົ້າມັນ ເພິ່ນວ່າຫັ້ນ ກໍຄິດແນວນັ້ນ ບ່າວນີ້. ໂດຍ ນີ້ ມື້ເຊົ້ານີ້ເພິ່ນໂທມາ ເພິ່ນຢາກມາ ຂ້ອຍລະແນະນຳເພິ່ນຫຼາຍອັນ ໄປປາກແອວ. ຂ້ອຍວ່າ ເຈົ້າຊິມາໄດ້ຈັ່ງໃດ ບ່ອນຢູ່ບ່ອນນອນ ໝອນກໍບໍ່ມີຈັກໜ່ວຍ. ແມ່ນ. ໝໍ້ແຫກແຕກກະໂປະກໍບໍ່ມີ ຄືເດີ ຫັ້ນນະ. ນ້ຳໃນກໍບໍ່ມີ ບໍ່ມີນ້ຳ ໄດ້ໄປຍົວເອົາ. ຫ້ອງນ້ຳກໍບໍ່ມີ ຂ້ອຍເວົ້າຫຼາຍອັນ ໄປຍົວເອົາ. ເງິນຄ່າລົດກໍບໍ່ມີ. ຄ່າລົດໄປມັນຖືກໄດ໋. ໂອ້ຍ ຍາມຊ່ວງນີ້ນ້ຳມັນມັນແພງ ແລ້ວກໍຂ້ອຍເວົ້າຫຼາຍອັນນັ້ນແລ້ວ 3 ແສນ 4 ແສນພຸ້ນແຫຼະ ຜູ້ໜຶ່ງຫາຮອດປີນີ້. ຂ້ອຍເວົ້າຫຼາຍອັນລະ ໄຫ້ໂກ້ໂລດລາວກໍໄດ້. ໄຫ້ບໍ່? ດຽວລາວບໍ່ຈັກທາງອອກເດ້ຊະ. ບໍ່ຈັກທາງອອກ. ອາໄສພໍ່ກໍໄປອາໄສແມ່ມົດຢູ່ຊື່ໆ ນັ້ນກໍໄດ້ ລາວກໍບໍ່ໄດ້ມີບ່ອນຢູ່ບ່ອນເຊົາເນາະ. ວ່າເພິ່ນປຸກເຮືອນໃຫ້ແລ້ວ. ຢູ່ໃສ? ປຸກໃຫ້ສາວມົດ ໃຫ້ປຸກເຮືອນໃຫ້ແລ້ວ. ອ້າວ ກໍເຮືອນເກົ່າລາວເດ້ ອັນນັ້ນ ບໍ່ ມ້າງເຮືອນເກົ່າພໍ່ເຖົ້າ. ພໍ່ຕາໄປເຮັດໃໝ່. ມ້າງອັນຫຼັງເກົ່າ ພໍໄດ້ຢູ່ ຫຼືເພິ່ນນະ ຢູ່ໃສບໍ່ເປັນຢູ່ເປັນຫຼັກເປັນແຫຼ່ງ. ຖ້ານ້ອງແຕມາຢູ່ພີ້ກໍຂາດແຕ່ນ້ຳແລ້ວເນາະ. ຂາດນ້ຳຢູ່ແລ້ວ ເຈົ້າກໍຍັງຂາດຢູ່ແລ້ວເນາະ. ຂ້ອຍກໍມັນຂາດຢູ່ແລ້ວ ຂ້ອຍນະ ເມືອອາບນ້ຳຢູ່ພຸ້ນວານນີ້. ແຮະແກ້ໄດ້ບໍ່ນີ້? ບໍ່ ແຕ່ຂ້ອຍບໍ່ໄດ້ເຂົ້າມານີ້ ບໍ່ໄດ້ໃຊ້ນ້ຳເລີຍລະເຈົ້າເນາະ. ໃຊ້ໃນຫັ້ນແລ້ວເດ້. ເບິດແລ້ວບໍ່? ເບິດແລ້ວເດ້ ເຂົາເອົາລົງ. ໄດ້ໄປເອົາໄກບາດນີ້? ເອົາເຮືອນບ່າວຊູໃສ່ ມັນກິນງົວ. ເອົາໄປຍ່ອງເອົາ ຢູ່ນີ້ໄກກໍ ບໍ່ໄດ້ຍ່ອງໄດ້ ແບບລາວ ຍັງບໍ່ໄດ້ບາດເຮົາແມ່. ຢ່າປຸກ ໄດລາວໄດ ໄດຈັກໆ ຢູ່ໄດ. ບໍ່ແມ່ນສູບເລີຍ. ວືກເບິດມືໂຕເນາະ ກີ້ໄປໄມ້ຫຍັງ ໄມ້ບົງບໍ່? ໄມ້ໄຜ່ ໄມ້ໜໍ່ໄມ້ໄລ່. ໂອ້ຍ ຈົນຊິຂາດໄດ້ຕິຂ້ອຍ ຊີ້ນມັນສວດປະບຸກ. ນ້ອງ ຂ້ອຍອຸກເລືອດມັນອອກຫຼາຍ ຂ້ອຍຢ້ານ. ເອົ້າ ອັນນີ້ກໍຫຼາຍຄົນໃນຊ່ອງບ່າວແອນເພິ່ນມາຖ່າຍ ວ່າອັນປ້າແກ້ວວ່າຊັ້ນ ວ່າຢາກໄດ້ຂອງຫຼານເອົາມາເຮັດຊັ້ນຈັ່ງຊີ້. ເຈົ້າມີຄວາມຄິດເຫັນແນວໃດ? ອັນເຄື່ອງຂອງນະ. ຂ້ອຍບໍ່ໄດ້ເວົ້າ ຂ້ອຍບໍ່ໄດ້ຮູ້. ນັ້ນແຫຼະ ຈັ່ງວ່ານະ ຂ້ອຍຊິເວົ້ານຳ FC ຕົງນີ້ແລ້ວວ່າປ້າແກ້ວນະບໍ່ໄດ້ຮູ້ອີໂນ່ອີເນ່ຫຍັງ ແລ້ວແຕ່ຜູ້ໃຫຍ່ເພິ່ນຊິເຮັດໃຫ້ເນາະ. ອ້າວ ເພິ່ນເຮັດໃຫ້ກໍສາທຸ ເພິ່ນບໍ່ເຮັດໃຫ້ກໍສາທຸ ຖືວ່າຂ້ອຍບໍ່ມີບຸນໃດ. ນີ້ລະພີ່ນ້ອງເອີຍ ຢ່າໄປຕໍ່ວ່າຄົນທີ່ບໍ່ຮູ້ຫຍັງ ບໍ່ຮູ້ຫຍັງ. FC ກໍ ແນວນັ້ນແຫຼະ ຫຼາຍຄົນຫຼາຍຄິດກໍວ່າກັນບໍ່ໄດ້ເນາະ. ຂ້ອຍບໍ່ໄດ້ຮູ້ຫຍັງໃດ ຊຸດຕໍ່ຜ້າແມ່. ໂດຍ ໂດຍ ໂດຍ. ຕໍ່ ຝົນກໍວ່າຊິຕົກ ຄຶ້ມໄປຄຶ້ມມາໄປເລີຍເນາະ. ເບິດແລ້ວ. ມື້ອື່ນແດດອີກນີ້ເນາະ. ແດດອີກ ວ່າພາຍຸຊິມາ ວັນທີ 16 17 18 ເນາະ ຟັງເບິ່ງ ມັນຕ້ອງມາ ແບບນັ້ນເນາະ ຄຳເວົ້າຄົນນະ. ເອົ້າ ມັນແລ້ວແຕ່ຄົນ ມັນກໍບໍ່ຫຼາຍຄົນ ມັນດ້າມຄົນນີ້ນະປ້າ. ຂ້ອຍກໍຊິຮູ້ສັງ. ຊິແກງຂຽດນີ້ບໍ່ກິນມື້ແລງນີ້? ນັ້ນນະພີ່ນ້ອງ ຂຽດນະ ປ້າແກ້ວໄປຫາຢູ່ຫ້ວຍ ຫາຕາມໜອງນ້ຳບົກບໍ່? ບໍ່ ນ້ຳແຫ້ງແລ້ວຂ້ອຍອັນຕຳຂີ້ດິນ. ໂອ້ຍ ຊິເລາະລົງພາສີໄປຊາລົງໄປພຸ້ນແລ້ວ ວ່າຊິຊະໃນທຸສະວິງທີ່ພຽງໄກເດ້. ໂອ້ ໂອ້ ນີ້ເດ້ ແກງໃສ່ຍອດໄສ້ຕັນ ເປັນກ້ອນນີ້ເດ້ທ່ານ. ເປັນຊັ້ນຍັງບໍ່ໄດ້ມາບໍ່? ໂອ້ຍ ມາແລ້ວ 3 ໂມງ 4 ໂມງກໍເລີ່ມຂຶ້ນ. ນີ້ລູກເຈັບແລ້ວກໍຢາ ແລ້ວເຮັດແນວໃດ ຢ້ານມັນຕາຍຢູ່ພຸ້ນ ກໍພໍແຮງເລືອດອອກຫຼາຍ. ມັນເຈັບແລ້ວເດ້ເນາະ. ສັ່ນຈົນເຫຼືອງເບິດ ກໍເບິ່ງເດ້ ໄປຕັດຕິດຕໍ່ຢູ່ໃນແພເຈົ້າກໍໄດ້. ຍັງຊິຫໍ່ຊື່ໆໄດ້. ຫຼາຍຄົນຜູ້ຮັກແພງປ້າແກ້ວກໍວ່າ ລໍຖ້າເບິ່ງເຮືອນປ້າແກ້ວເດີ ເພິ່ນວ່າ. ຂ້ອຍກໍລໍຖ້າເບິ່ງຄືກັນຢູ່ ດຽວນີ້ຢາກເຫັນນະ ວ່າມັນຊິອອກມາຊົງໃດ ເພິ່ນຊິ ໄດ້ FC ເອີຍ ຜູ້ຂ້າບໍ່ໄດ້ຮູ້ຫຍັງໃດ ເວົ້າວ່າເອົາໄມ້ເອົາຕອກມາເຮັດເຮືອນ ບໍ່ໄດ້ຮູ້. FC ເພິ່ນຢາກເວົ້າແນວໃດກໍເວົ້າລະ ບໍ່ໄດ້ຮູ້ຈັກຫຍັງໃດ. ປະໂທ ແລ້ວຊ່ຳນີ້ກໍຖືວ່າເປັນບຸນໄດ໋ ສຳລັບຂ້ອຍຄິດເນາະ. ໂອ້ຍ ບໍ່ໄດ້ຊິໄດ້ຊ່ຳນີ້ດອກ. ມາຢູ່ນີ້ ດັງໄຟກໍໄດ້ ດັງໄຟໜຶ້ງເຂົ້າກໍໄດ້ຊ່ຳນີ້ເນາະ. ເປັນວິຊາ ມັນກວ້າງຢູ່ ມັນບໍ່ຕົກງ່າຍນະ. ໂຄງຫຼັງຄານີ້ກໍຍັງອັນນັ້ນ ຂຶ້ນໄດ້ຊ່ຳນັ້ນລະເນາະ. ເອົາຊ່ຳນັ້ນ ຫຼັງນັ້ນກໍໄດ້ ມັນເບິດໜ້ອຍໄດ໋. ໂອ້ ເບິດເປັນຕື້ ເບິດລະແສນປາຍນີ້. ເຮືອນຫຼັງນີ້ນະບໍ່? ເອີ ເພື່ອແລ້ວອັນ 300,000. ບໍ່ຮອດດອກ 200,000 ປາຍ. ເອີ ພຸ້ນແຫຼະ ລະດັບພຸ້ນເດ້. ຫຼາຍຢູ່. ຂອງວ່າຍັງຊິຕິດກະຫຼອກກະໂຫຼເດ້ ຊ່ຳໃດເພິ່ນຊ່ອຍນະ. ບໍ່ ຢ່າຕິດແລ້ວ. ຢ່າແລ້ວບໍ່? ແມ່ນໆໆ ໄດ້ຊ່ຳນີ້ແຫຼະ. ເພິ່ນຊ່ອຍບໍ່ແມ່ນຊິທຳມະດາ. ແມ່ນ ເພິ່ນຊ່ອຍກໍຖືວ່າ ຕັ້ງແຕ່ກໍບຸນ ບຸນແຮງ ບຸນແຮງ ແຕ່ວ່າເບິດບຸນລົ້ນທັບຕົວນັ້ນເນາະ ມັນລະບໍ່ໄດ້ບາດນະ. ບຸນແຮງ ບຸນແມ່ແລ້ວ. ເອີ ແຕ່ເຂົາເຈົ້າເຫັນແຕ່ນ້ອຍໆພຸ້ນເອົາມາເນາະ. ເຈົ້າເຄີຍບໍ່ເຫັນແຕ່ນ້ອຍ? ເນາະ ຂ້ອຍໄປໃສ ຂ້ອຍອັນນັ້ນຫັ້ນນະ ຂ້ອຍບໍ່ໄດ້ຂີ້ອົງຂີ້ຄຸຍ ໃຜກໍຮັກແພງຂ້ອຍ ຢູ່ໃສກໍ ບໍ່ແມ່ນເວົ້າເນາະ. ບໍ່ແມ່ນເວົ້າໃດ ຂ້ອຍບໍ່ໄດ້ອັນນັ້ນ ທຸກຂ້ອຍກໍວ່າທຸກ. ໝໍນີ້ຄືກັນແຮງກັບອ້າຍນ້ອງແຕເນາະ ໜ້າຕາ ສະເພາະເຂົາຈັ່ງໄປຫຼິ້ນນຳກັນເນາະ. ໂອ້ຍ ມາສູ່ມາຫຼິ້ນ ນ້ອງໂອຍມາຫຼິ້ນນຳບໍ່? ມາກິນເຂົ້ານຳແລ້ວເນາະ. ໃຊ່ ມັນພາກິນເຂົ້າມາ. ພໍດີໝໍກະທິງລຸກ ບໍ່ມີຫຍັງກິນເອີຍ ບໍ່ມີແຈ່ວເດ້ ຫາກົບຂົວເອົາໃນໝໍ້ຍັງໜ້ອຍໜຶ່ງ. ເຈົ້າເຮັດໄດ້ຈັ່ງໃດກົບ? ກົບເມືອຫາພຸ້ນ. ກົບຕົວໜຶ່ງກໍໄດ້ກິນກາງຄືນ ກັບເຮັດກາງຄືນ ໄດ້ກົບຕົວເພນ. ຮະ ຕຸແກ້ວດີໃຈນຳ ຊິໄດ້ເຮືອນໄດ້ຊານຫຼັງແໜ້ນໜາແລ້ວບາດ. ອັນນີ້ມັນກໍເລີ່ມຜຸພັງລະ ຕູບໄປຕູບເນາະ. ເຮັດໃຫ້ບໍ່ໃຫຍ່ກໍ ຖ້າຄັນແນ່ມັນແໜ້ນນະເນາະ. ໂອ້ຍ ແມ່ນວ່າບໍ່ດອກບໍ່ອັນນັ້ນ. ພໍໄດ້ບ່ອນມ້ຽນເຄື່ອງບ່ອນນັ່ງແນ່ນະ. ໂດຍ ໂດຍ ໂດຍ. ແມ່ນດອກເສຍນັ້ນ. ຖືວ່າ ລາກຍັງບໍ່ເອົາດອກ ອັນນີ້ຫັ້ນ. ຮະ? ອັນນີ້ ອັນໃດ? ເຮືອນນາງແຕນີ້ມັນໂລດໂພນ ຂ້ອຍບໍ່ຫານ. ບໍ່ຫານເອົາບໍ່? ບໍ່ ຄັນສົມມຸດວ່າເພິ່ນເອົາໃຫ້ກໍໄດ້ ມັນໃຫຍ່ໂພດ. ມັນເກີນອີ່ຫຼີເນາະ. ເກີນລະ ອາຍເພິ່ນແຫຼະ. ນີ້ພີ່ນ້ອງ ກໍສົມມຸດວ່າ ອັນນີ້ແຄ່ເປັນການສົມມຸດເດີ. ມັນບໍ່ໄດ້ຊ່ຳນີ້ເນາະ. ເອີ ບໍ່ກ້າເອົາບໍ່ເຈົ້າກໍໄດ້. ນີ້ແຫຼະພີ່ນ້ອງ ປານນັ້ນ FC ຍັງເມັ້ນຕໍ່ວ່າເພິ່ນເນາະ. ມັນລົ້ນຫຼາຂະໜາດປ້າແກ້ວຍັງບໍ່ກ້າຮັບ ມັນເກີນເພິ່ນວ່າ. ໂອ້ ຖືວ່າຫຼາຍຫຼັງຢູ່ໃດ໋. ຂ້ອຍເຫັນເຮືອນບ່າວມານກໍໃຫຍ່ນັ້ນກໍໄດ້ເນາະ. ແມ່ຮັກລາວຢູ່ຕ່າງປະເທດເພິ່ນຊ່ອຍ. ແລ້ວກໍຫຼາຍຫຼັງຢູ່ ຢູ່ທາງບ້ານອັນນັ້ນ ທາງບ້ານໂນນສິມ ບ້ານສິມ ທາງສະຫວັນ ພວກພີ່ນ້ອງ ຢາກຄູ່ຄົນບຸ ບ້ານໂພນສິມ. ບຸນເຂົາແຮງທາງນັ້ນນະ. ໂຕ ພີ່ນ້ອງເອີຍ. ເອົາ ປ້າແກ້ວ ຂ້ອຍຊິກັບກ່ອນເດີ ຢ້ານຝົນຮຳທາງນີ້. ຢູ່ດີມີແຮງເດີປ້າເດີ ມື້ໜ້າຊິມາຫຼິ້ນນຳໃໝ່. ໂດຍ ເພິ່ນລະ ສະບາຍດີ ເຮືອນຊານຈະຕັ້ງຂຶ້ນກ່ອນ. ຮະ ອຸ້ງແຮງບໍ່ນ້ຳນະ? ອຸ້ງແຮງແລ້ວ ສົມມຸດວ່າແຕ່ມາກໍບໍ່ມີນ້ຳມີໃນກໍເອົາອີກແລ້ວ. ນີ້ແຫຼະມັນຍາກບັນຫານະ. ບັນຫາໜັກເດ້. ໄດ້ໄປກາຍຍາມອັນນີ້ ຊ່າງແລ້ວມັນໃຊ້ບໍ່ໄດ້ ມັນຂຸ່ນແຮງເນາະ. ຂຸ່ນເທິງເບິດແລ້ວ ທັງອອກໜ້ອຍເນາະ ເທິງທີ່ສັ່ງແລ້ວ. ມັນບໍ່ທັນມິດຮອດ ມັນບໍ່ມິດດິນດານຊັ້ນນະ ມັນບໍ່ທັນເຖິງເທິງນັ້ນ. ອັນນີ້ນະ ແຕ່ວ່າມັນຊິຫຼາຍເລີຍ. ມັນເຄິ້ມແລ້ວ ແຮງຂຶ້ນຕາສີງາມແຈ່ມ ທາສີເບິດລະເຮີ້ຍເນາະ. ພີ່ນ້ອງ ຄັນເຮັດໂຕນີ້ແລ້ວນີ້ ໃຫຍ່. ອໍ ໝໍທິງເອົາກັບໄມ້ມາຄ້ອງກະປອມນີ້. ໂອ້ ມັນແລ່ນເຂົ້າແລ້ວ ປອມແດງ. ນີ້ແຫຼະພີ່ນ້ອງເອີຍ ຄັກຢູ່ ໃຫຍ່ ອະລັງການເນາະ. ໄດ້ສ່ຳນີ້ກະຮິບ ສາທຸ ຍໍມື ພີ່ນ້ອງເອີຍ. ເອົາ ບາດນີ້ພີ່ນ້ອງເອີຍ ຄລິບນີ້ກໍໄດ້ ຊິໄດ້ຂໍຈົບຄລິບລົງກ່ອນເດີ. ບາດນີ້ຊິໄດ້ກັບກ່ອນ ບາດນີ້ພີ່ນ້ອງເອີຍ ຊິໄດ້ກັບກ່ອນເນາະ. ມີແນວໃດ ຫຼືວ່າງານຄືບໜ້າແນວໃດ ຊິລາຍງານໃຫ້ FC ເບິ່ງເດີພີ່ນ້ອງ. ຖ້າມີຜູ້ສົນໃຈຢາກສານຕໍ່ກໍຕິດຕໍ່ມາໄດ້ ທາງເຮົາກໍຍິນດີເປັນສະພານບຸນໃຫ້ຄືເກົ່າເນາະ. ທາງຜູ້ຫຼັກຜູ້ໃຫຍ່ເພິ່ນກໍບໍ່ໄດ້ຫ່ວງໄດ້ຫ້າມວ່າໃຫ້ FC ມາສານຕໍ່ ເພິ່ນຫຼີກທາງໃຫ້ຜູ້ອື່ນມາສານຕໍ່ຊ່ອຍນຳ ຄົນລະຊິ້ນລະອັນ ເວົ້າງ່າຍໆຊະເນາະ. ເອົາ ຄລິບນີ້ເນາະ ຖ້າເກີດວ່າບ່າວບອດເວົ້າອັນໃດຜິດພາດປະການໃດ ຫຼືວ່າບໍ່ເໝາະສົມ ບໍ່ມ່ວນນວນຫູ ທາງ FC ຟັງແລ້ວຂັດຫູ ກະກາບຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງ. ຄອມເມັນກັນເຂົ້າມາໄດ້ ຕິຊົມເນາະ ບ່າວບອດກະອ່ານທຸກໆຄອມເມັນ ແລ້ວກະເກັບມາປັບປຸງພີ່ນ້ອງເອີຍ. ບ່າວບອດກະ FC ຕໍ່ວ່າ ເຮົາກະປັບປຸງໄປນຳ ສ່ວນໃດທີ່ຂາດຕົກບົກຜ່ອງເນາະ. ຂອບບຸນຂອບຄຸນທຸກທ່ານທີ່ເຂົ້າມາເບິ່ງມາຊົມ ແລະ ເປັນກຳລັງໃຈເບິ່ງຄລິບເບິ່ງໂຄສະນາໃຫ້ເດີພີ່ນ້ອງເດີເນາະ. ພໍໃຫ້ບ່າວບອດນີ້ ເວົ້າງ່າຍໆຊະ ມີລາຍໄດ້ລ້ຽງຄອບຄົວຈຸນເຈືອເລັກນ້ອຍ ພໍໄດ້ຢູ່ລອດ ເວົ້າງ່າຍໆຊະ ຢູ່ນຳຄອບນຳຄົວ ບໍ່ໄດ້ແຕກແຍກກັນ ລຸປູຈານໄປຫາຢູ່ໄທ ຢູ່ກຸງເທບກຸງທ່າ. ຄັນສົມມຸດເຮົາບໍ່ມີ FC ເບິ່ງໃຫ້ ບໍ່ມີ FC ແຊໃຫ້ ເຮົາຊິໄດ້ດີ້ນລົນໄປແຕກແຍກຄອບຄົວ ໄປຫາຢູ່ໄທເພື່ອມາລ້ຽງລູກລ້ຽງເຕົ້າເດ້. ລູກເຕົ້າກໍຍັງນ້ອຍເນາະ ອີກຢ່າງລົດລາງກໍຍັງຜ່ອນຄູ່ມື້ນີ້. ໂອ້ຍ ຫຼາຍອັນພີ່ນ້ອງເອີຍ ຄ່າໃຊ້ຈ່າຍໃນຄອບຄົວ ນົມລູກແດ່ ຄ່າໃຊ້ຈ່າຍ ພິກ ເກືອ ແປ້ງນົວ ນ້ຳມັນລົດ ນ້ຳມັນລາງ ໂອ້ຍ ເວົ້າມາລະຫຼາຍອັນພີ່ນ້ອງເອີຍ. ເອົາ ຄລິບນີ້ກໍໄດ້ເວົ້າຫຼາຍມັນຍືດຍາວພີ່ນ້ອງເອີຍເນາະ. ຈັ່ງໃດກໍຂໍໃຫ້ FC ທຸກທ່ານທີ່ເຂົ້າມາເບິ່ງມາຊົມ ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ຜ່ານປີໃໝ່ແລ້ວ ຂໍໃຫ້ມີແຕ່ສິ່ງດີໆເດີເບິດສູ່ຄົນ. ເອົາ ບາຍບາຍ ສຳລັບຄລິບນີ້ ສະບາຍດີເດີ.